ຫຼ້ານ້ອຍຈະມາບອກສີ່ວິທີທີ່ບໍ່ຄວນໃຫ້ຄວາມສົນໃຈ ຫຼືວ່າໃຫ້ຄວາມສົນໃຈໜ້ອຍລົງ ແລ້ວຈະເຮັດໃຫ້ຊີວິດເຮົາດີຂຶ້ນ. ຢ່າງທຳອິດເລີຍເນາະ ການໃຊ້ຊີວິດ ຫຼືວ່າວິຖີຊີວິດເນາະ. ການທີ່ວ່າເຮົາເຫັນໃຜຄົນໜຶ່ງເນາະ ທີ່ວ່າມີເງິນ ແລ້ວເຂົາເຈົ້າໃຊ້ເງິນແບບໄປຫຼິ້ນ ໄປກິນ ໄປທ່ຽວເນາະ ຫຼືວ່າຊື້ເຄື່ອງແພງໆໃຊ້ເນາະ ແລ້ວໄປເຮັດຮູ້ດີກ່ຽວກັບຊີວິດຂອງຄົນອື່ນ ແລ້ວໄປແນະນຳວ່າ ເປັນຫຍັງຄືບໍ່ເອົາເງິນໄປເຮັດແບບນັ້ນ ເປັນຫຍັງຄືບໍ່ເອົາເງິນໄປເຮັດແບບ ຊີວິດຂອງເຂົາເນາະ ສິດທິຂອງເຂົາເນາະ ເຂົາເຈົ້າເລືອກທີ່ຈະເຮັດຫຍັງກໍໄດ້ ເພາະວ່າເຂົາເຈົ້າບໍ່ໄດ້ເຮັດໃຫ້ເຮົາເດືອດຮ້ອນ ຫຼືວ່າເຂົາເຈົ້າບໍ່ໄດ້ເຮັດໃຫ້ໃຜເດືອດຮ້ອນ. ຢ່າງທີສອງເນາະ ການຮັບຂ່າວ ຫຼືວ່າການຮັບຟັງຂ່າວໃນແງ່ລົບຂອງຄົນອື່ນ. ລອງຄິດເບິ່ງເນາະ ມັນບໍ່ໄດ້ເຮັດໃຫ້ຊີວິດເຮົາດີຂຶ້ນເລີຍ. ໄດ້ຍິນ ໄດ້ຮັບຮູ້ເນາະ ກໍປ່ອຍໄປ ບໍ່ຕ້ອງເກັບມາໃສ່ໃຈ. ນອກຈາກມັນຈະບໍ່ເຮັດໃຫ້ຊີວິດເຮົາດີຂຶ້ນເນາະ ມັນຍັງຈະເຮັດໃຫ້ຊີວິດເຮົາຄິດໃນແງ່ລົບ. ຢ່າງທີສາມ ການຈົ່ມເນາະ ຈົ່ມໄດ້ຕະຫຼອດເວລາ ບໍ່ວ່າຈະເປັນເລື່ອງວຽກງານ ເລື່ອງຄົນລອບຂ້າງ ຫຼືວ່າເລື່ອງຄອບຄົວເນາະ. ການທີ່ວ່າເຮົາຈະເອົາເລື່ອງນັ້ນເລື່ອງນີ້ມາຈົ່ມເນາະ ແທນທີ່ເຮົາຈະປ່ຽນວຽກ ອາດຈະແບບວ່າຄົນຮ່ວມງານແບບບໍ່ໂອເຄກັບເຮົາເນາະ ເຮົາກໍປ່ຽນຈາກຈຸດນີ້ໄປຢູ່ຈຸດອື່ນ ຫຼືວ່າປ່ຽນຈາກບ່ອນນີ້ໄປຢູ່ອີກໝ່ອງ. ຖ້າເຮົາຮູ້ວ່າມັນປ່ຽນແປງຫຍັງບໍ່ໄດ້ເນາະ ເຮົາກໍປ່ອຍໄປ ບໍ່ຕ້ອງຈົ່ມ. ຢ່າງຕໍ່ມາກໍຄືການນິນທາ ການທີ່ເຮົາໄປເຈີຄົນລອບຂ້າງນິນທາຄົນອື່ນ ຄົນລອບຂ້າງໄປນິນທາເວົ້າຮ້າຍຄົນອື່ນ ບໍ່ຕ້ອງໄປຮ່ວມເມົາ ຫຼືວ່າໄປຮ່ວມເວົ້ານຳເຂົາເຈົ້າ ແລ້ວກໍບໍ່ຕ້ອງເກັບມາໃສ່ໃຈເນາະ. ການນິນທາວ່າຮ້າຍຄົນອື່ນ ຫຼືວ່າການກົດຄົນອື່ນລົງ ມັນບໍ່ໄດ້ເຮັດໃຫ້ເຮົາດີຂຶ້ນເລີຍ. ຢ່າງທີສີ່ເນາະ ຄຳເວົ້າທີ່ເຮັດໃຫ້ເຮົາບໍ່ມີກຳລັງໃຈ. ຄົນທີ່ເຂົາບໍ່ມັກເຮົາ ຫຼືວ່າຄົນທີ່ເຂົາບໍ່ຮູ້ຈັກເຮົາດີ ແລະ ເວົ້າໃນສິ່ງທີ່ບໍ່ດີໃຫ້ເຮົາ ເຮົາຢ່າໄປເກັບມາໃສ່ໃຈເລີຍ. ມັນອາດຈະເປັນນິໄສຂອງເຂົາ ບໍ່ຕ້ອງໄປຍຶດຕິດກັບຄຳເວົ້າພວກນັ້ນ. ລອງຄິດເບິ່ງ ເມື່ອທຽບກັບຄົນທີ່ເຮົາຮູ້ຈັກ ຄົນທີ່ເຂົາເປັນແບບນັ້ນເນາະ ບໍ່ໄດ້ມີອິດທິພົນຕໍ່ກັບຊີວິດເຮົາເລີຍ. ບໍ່ຕ້ອງໄປພະຍາຍາມເຮັດໃຫ້ເຂົາເຫັນໃນດ້ານດີຂອງເຮົາ. ເມື່ອເຈີຄົນແບບນັ້ນ ປ່ອຍເຂົາໄປ. ເອົາເວລານັ້ນມາເຮັດໃຫ້ໂຕເຮົາເອງດີຂຶ້ນ ມາພັດທະນາໂຕເຮົາເອງໃຫ້ດີຂຶ້ນ ດີກວ່າໄປເສຍເວລາກັບເລື່ອງພວກນັ້ນ. ເພາະຖ້າເຮົາເອົາເວລາໄປໃສ່ໃຈກັບຄົນພວກນັ້ນເນາະ ມັນກໍຈະບໍ່ຈົບບໍ່ສິ້ນເລີຍ ເພາະວ່າເຮົາຍັງຈະຮູ້ຈັກຄົນອີກເປັນຮ້ອຍໆພັນໆຄົນ ເຊິ່ງເຮົາບໍ່ຮູ້ວ່າໃຜຈະເປັນແບບໃດ. ເອົາເວລາມາພັດທະນາ ປັບປຸງ ແລະ ປ່ຽນແປງຊີວິດເຮົາໃນທາງທີ່ດີ. ເຮັດແນວໃດຊີວິດເຮົາຊິດີຂຶ້ນ? ເຮັດແນວໃດຊີວິດເຮົາຈະມີຄວາມສຸກ? ເຮັດແບບໃດຈະເຮັດໃຫ້ຄົນລອບຂ້າງເຮົາ ແລະ ໂຕເຮົາເອງມີຄວາມສຸກ, ໂດຍສະເພາະຄົນທີ່ເຮົາຮັກ, ຄົນໃນຄອບຄົວ ແລ້ວກະຄົນທີ່ຮັກເຮົາເນາະ ດີກວ່າ? ເຮັດແນວໃດຊີວິດເຮົາຈະປະສົບຜົນສຳເລັດ? ເຮັດແນວໃດເງິນຄຳ ຊັບສົມບັດ ສິ່ງຂອງທີ່ເຮົາມີຢູ່ເນາະ ຈະອອກດອກອອກຜົນ, ຈະງອກເງີຍ, ມີເງິນເກັບເງິນທ້ອນຫຼາຍຂຶ້ນ? ເອົາເວລາມາພັດທະນາໂຕເຮົາເອງ, ມາສ້າງຄຸນຄ່າໃຫ້ກັບໂຕເອງ, ປ່ຽນແປງປັບປຸງໂຕເຮົາເອງໃຫ້ຊີວິດເຮົາດີຂຶ້ນ ດີກວ່າໄປເສຍເວລາ.